ເອົາ ສະບາຍດີ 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 ບັນດາ FC ອ້າຍບ່າວເພັດທຸກໆຄົນ. ມື້ນີ້ວັນສຸກ ຕອນແລງວັນສຸກແລ້ວພີ່ນ້ອງເອີຍ. ວັນສຸກເປັນວັນທີ່ສຸກສັນຫັນສາ ກັບຄົນທີ່ມີເວລານ້ອຍເນາະພີ່ນ້ອງເນາະ, ໂດຍສະເພາະກັບພະນັກງານ ທະຫານ ຕຳຫຼວດ, ສ່ວນຊາວຄ້າຊາວຂາຍກະຊິເປັນປົກກະຕິ ບໍ່ໄດ້ພັກໄດ້ຜ່ອນ. ວັນສຸກຕອນແລງຊິແຮ່ງໄດ້ຂາຍເຄື່ອງດີເນາະພີ່ນ້ອງເນາະ. ມື້ນີ້ເຊັ່ນເຄີຍ ກັບບັນຍາກາດເຢັນໆ ຫຼັງຈາກສູ້ກັບວຽກກັບງານມາຫຼາຍມື້ ມາເບົາສະໝອງພີ່ນ້ອງເອີຍ, ເບົາສະໝອງ ມາຕາກອາກາດເຢັນໆ ດົມອາກາດສົດຊື່ນ ກໍມາເບິ່ງສະມາຊິກພ້ອມ ແຍງສະມາຊິກພ້ອມ. ອັນນີ້ເປັນຄວາມສຸກຢູ່ໃນທຳມະຊາດທີ່ເຮົາມັກແນວໃດສ້າງເອົາພີ່ນ້ອງເອີຍ. ກິນມັນ ກິນມັນດີໆ. ມາບໍ່ໝົດ ສ່ວນໜຶ່ງກໍຢູ່ລຸ່ມ ຍາດກັນ ຍາດແຍ່ງກິນມັນ. ອັນນີ້ແມ່ນຄວາມສຸກຂອງຄົນທີ່ມັກຮັກການກະເສດ. ເຖິງວັນສຸກ ແລງວັນສຸກ ວັນເສົາ ວັນອາທິດແລ້ວ ຖືວ່າກະຜ່ອນຄາຍສະໝອງກັບພາບບັນຍາກາດງາມໆ ສຽງນົກສຽງໜູ ຫຼືວ່າຊົມຕົ້ນໄມ້ໃບຫຍ້າທັນຍາຫານເນາະ. ທ່າມກາງຕາເວັນກະຈະຕົກຂອບຟ້າພີ່ນ້ອງເອີຍນະ, ຈັກໜ້ອຍກະລັບຟ້າແລ້ວ ຂອບຟ້າແລ້ວ. ອັນນີ້ເປັນການຜ່ອນຄາຍສະໝອງ ທັງໄດ້ຄຽງຄູ່ກັບອອກກຳລັງກາຍໄປພ້ອມ. ສຳລັບຜູ້ທີ່ມັກນະ, ຜູ້ທີ່ບໍ່ມັກກະຖືວ່າກະເຮັດກິດຈະກຳອື່ນ. ສຳລັບອ້າຍບ່າວເພັດແລ້ວຖືວ່າມາເທື່ອໃດນີ້ ໂອ້ຍ ຜ່ອນຄາຍຍາມນັ້ນ. ຊິເປັນຕອນເຊົ້າ ຫຼືວ່າຕອນແລງ, ຕອນແລງນີ້ມີເວລານີ້ແຮ່ງງາມ. ທ່າມກາງມື້ນີ້ສາຍແດດ, ສະພາບດິນຟ້າອາກາດຢູ່ທາງເມືອງສັງທອງເຮົາກໍຖືວ່າແດດໝົດມື້ພີ່ນ້ອງເອີຍເນາະ. ບາງທ່ານກໍຍາດແຍ່ງເອົາເຂົ້ານາປີ ທັງກ່ຽວທັງປັ່ນເນາະ ທັງຂົນ. ແລ້ວຈາກເຂົ້ານາປີແລ້ວກໍຊິຕໍ່ໃສ່ເຂົ້າໄຮ່ວ່າຊັ້ນໃດເນາະ. ກະຊິເປັນກ່ຽວລະ ຢູ່ຂ້າງໆສວນອ້າຍບ່າວເພັດນີ້ກະສຸກໂຄ່ງລະ ເຫຼືອງລະເນາະ. ຜູ້ທີ່ເພິ່ນມັກເຮັດການກະເສດ ໃຊ້ເນື້ອທີ່ດິນບໍ່ໃຫ້ເປົ່າວ່າງ. ຄຽງຄູ່ກັນນັ້ນ ຊາວກະສິກອນ ໂດຍສະເພາະກະຊາວສວນຢາງພາລາກະເຊັ່ນດຽວກັນ ພີ່ນ້ອງ ດີໃຈຝົນບໍ່ຕົກກະຊິໄດ້ຢູ່. ບາງທ່ານມື້ອື່ນກໍອາດຈະໄດ້ຫຼາຍກິໂລຫຼາຍໂຕນເນາະ. ເປັນວັນທີ 15 ຂອງເດືອນ 10 ເຖິງຊາວຜະລິດຢາງ ສວນຢາງພາລາກໍຊິໄດ້ເອົາຢາງພາລາອອກຂາຍນະ. ແຕ່ອ້າຍບ່າວເພັດນີ້ກໍຈັກຊິໄດ້ເທົ່າໃດ ໄດ້ບໍ່ສອງສາມຖົງ ຕິດຕາມເບິ່ງມື້ອື່ນ ຈະອັບເດດຖ້າເປັນແນວໃດ ທັນມີເວລາເນາະ. ຈັ່ງຊີ້ລະພີ່ນ້ອງເອີຍ ຝາກຢ້ຽມຢາມຖາມຂ່າວຄວາມຮັກຄວາມແພງ ກໍບໍ່ມີຫຍັງ ມີແຕ່ເລື່ອງກະສິກຳການກະເສດ ຖ່າຍໃຫ້ພີ່ນ້ອງ. ນອກຈາກນັ້ນກໍຕິດຕາມໄປເບິ່ງບັນຍາກາດດິນຟ້າອາກາດເນາະ ບອກເລົ່າກະຊິບໃຫ້ກັນໄປ ເພື່ອເປັນກຳລັງໃຈໃຫ້ກັນເໝິດສູ່ຄູ່ສູ່ຄົນ ໂດຍສະເພາະຜູ້ທີ່ມີເວລາໜ້ອຍເນາະ ພີ່ນ້ອງເນາະ. ອັນນີ້ຖືວ່າຄວາມສຸກ ແລ້ວກະເປັນສິ່ງທີ່ເພິ່ງທາງໃຈ ມີບັນຫາທາງໃດກໍມາສວນ ກໍຖືວ່າຜ່ອນຄາຍໄປເຢັນໆ. ຄັນມີຄູ່ກິນເບຍນີ້ກໍແຮ່ງຊິແຊບພີ່ນ້ອງເອີຍເນາະ. ເບຍເຢັນໆ ຈັກຈອກ ເອົາອີສັງຕັ້ງມານັ່ງຄຳປອກຄຳປິ້ງຢູ່ບໍລິເວນນີ້ແຫຼະນີ້ເນາະ. ກໍຊິເຫັນພາບບັນຍາກາດທີ່ສວຍສົດງົດງາມ ເຫັນນົກເຫັນໜູຮ້ອງນະພີ່ນ້ອງ. ເອົາ ຂ້ຽວຄູນຂ້ຽວໃສ່ ພີ່ນ້ອງເອີຍ ເຮັດຈັ່ງໃດຊິທັນກັບເວລາ ຊິທັນກັບຝົນຟ້າອາກາດທີ່ ທີ່ຕອນເພິ່ນອຳນວຍຄວາມສະດວກໃຫ້ໃນປັດຈຸບັນນີ້ເນາະ. ກະຄິດວ່າອີກປະມານທິດນີ້ ທິດໜ້າ ແລ້ວກະທິດເນີ ຊາວກະສິກອນເຮົາກະອາດຈະສຳເລັດການເກັບກ່ຽວຜົນລະປູກເຂົ້ານາປີ ຕໍ່ໃສ່ເຂົ້າໄຮ່ບາງຂອບເຂດທ້ອງຖິ່ນເນາະ. ບາງທ່ານເຂົ້າໄຮ່ປີນີ້ກະງາມໆ ຈົນເທິນ ຈົນເທິນ ງູລອຍບໍ່ຕົກ ພີ່ນ້ອງເອີຍ. ອ້າຍບ່າວເພັດໄປເລາະເບິ່ງມື້ວານມື້ຊືນ ໄປທ່ຽວປ່າເນາະ. ພີ່ນ້ອງທາງບ້ານຊໍ້ ວັງມ້າ ເປັນດິນດຳນ້ຳຊຸ່ມ ກະຄືຊິໄດ້ເຂົ້າງາມ ເປັນຈົນເທິນ ຈົນເທິນຢູ່ ພີ່ນ້ອງເອີຍເນາະ. ກະຊົມເຊີຍຍາມ ແຕ່ວ່າກະຄຽງຄູ່ກັນນັ້ນກະຜົນຜະລິດກະບໍ່ເປັນລາຄາ ໂດຍສະເພາະເຂົ້າກິໂລໜຶ່ງກະຖືວ່າເທົ່າໃດ 5-6 ພັນກີບ ເຂົ້າເກົ່າ ເຂົ້າໃໝ່ນີ້ຈັກເທົ່າໃດເນາະ. ໃຄແດ່ແຕ່ເຂົ້າໄຮ່ ເຂົ້າເມັດໃຫຍ່ກະຊິໄດ້ລາຄາດີ. ນາຍທຶນຈີນ ນາຍທຶນຫວຽດມາຊື້ເອົາເມັດ ມັກເມັດເຂົ້າໃຫຍ່ວ່າຊັ້ນເນາະ. ກະເປັນດີໃຈນຳພີ່ນ້ອງຊາວກະສິກອນເຮົາທີ່ປູກເຂົ້າໄຮ່ເນາະ. ເອົາ ມື້ນີ້ເອົາສ່ຳນີ້ສາກ່ອນບັນດາທ່ານ. ອວຍໄຊພອນພວກທ່ານຈົ່ງມີສຸຂະພາບແຂງແຮງ ຍາມມື້ແລງກິນເບຍແຊບໆຄືເກົ່າເດີພີ່ນ້ອງເດີ. ສຳລັບມື້ນີ້ອ້າຍບ່າວເພັດຂໍກ່າວຄຳວ່າ ສະບາຍດີ.